ເພາະວ່າຕົວນັ້ນມັນບໍ່ຖືກ ຕົວນີ້ນີ້ 40 ຄູນແມັດໜຶ່ງ. ໂດຍ. ເອົາລົງບັດນີ້ ລົງໄດ້ບໍ່? ໄດ້. ເທົ່າໃດ ສອງ ສອງ ມັນເບົາ ໄດ້ບໍ່? ຈັ່ງໃດວ່າບໍ່ເຈັບ ບໍ່ເປັນ ບໍ່ເປັນສຸພາບບຸລຸດຈັກດີ້ ໃຜຊິຈັບກ້ອງບາດນີ້ ໄດ້ປ່ຽນພີ່ນ້ອງເອີຍ. ນີ້ ເປັນຫຍັງຄືວ່າຈັ່ງຊັ້ນ? ເຮົາເອົາເງິນຊື້ພີ່ນ້ອງ ບໍ່ໄດ້ເອົາໃບໃໝ່ຊື້ພີ່ນ້ອງເອີຍ. ມັດໃໝ່ ເຮົາຕ້ອງປ່ຽນເດ້ພີ່ນ້ອງ ປ່ຽນໄປ ຊ້ຳຊາຊິໄດ້ເງິນກີບໜຶ່ງສອງກີບ. ຖ້າເອົາໃບໃໝ່ຊື້ນີ້ໄດ້ຢູ່ພີ່ນ້ອງເອີຍ ບໍ່ປ່ຽນ ແຕ່ວ່າເຮົາເອົາເງິນຊື້ ເຮົາຊິປ່ຽນພີ່ນ້ອງ. ຕອນນີ້ນີ້ ເຮົາຊິເວົ້າຈັ່ງຊີ້ເລີຍກັບເຈົ້າຂອງຮ້ານ ຖ້າລາວບໍ່ເອົາ ເຮົາຊິເອົາໄວ້ເລີຍ ເຮົາຊິຖິ້ມເລີຍ ແລ້ວກໍຊື້ໃໝ່ ເຮົາຊິບໍ່ເຂົ້າຮ້ານນັ້ນອີກເລີຍນະ. ຖ້າລາວປ່ຽນກໍດີ ຖ້າລາວບໍ່ປ່ຽນເດ້ ເຮົາຊິຖິ້ມແລ້ວນະ. ເຮັດແນວໃດ? ຖ້າເຂົາບໍ່ປ່ຽນ ຖິ້ມເລີຍ ແນວນັ້ນນະ ບໍ່ເຈັບເສດ. ບາດນີ້ ໄປເດີ. ໂດຍ ນັບ ນັບ ເຈ້ນັບເງິນພີ່ນ້ອງເອີຍ. ເທົ່າໃດ? 2 ລ້ານ. 2 ລ້ານ. ໂດຍ. 2 ລ້ານນີ້ກໍຄືອ້າຍຄົນນີ້ເພິ່ນຝາກ ໂອ້ ເຮືອນຄົວ ເຮືອນຄົວ ນີ້ແຫຼະເຮືອນຄົວພີ່ນ້ອງເອີຍ ເຮືອນຄົວນ້ອງຫວານໃຈ ນີ້ແຫຼະ ເອົານີ້ແຫຼະອັດບັງ ເຮັດກິນຍາມເຊົ້າ. ພີ່ນ້ອງ ເປີດພາບມາຢູ່ທີ່ບ້ານນ້ອງນ້ຳຫວານຄືເກົ່າພີ່ນ້ອງ. ສະບາຍດີເດີ. ສະບາຍດີເດີ. ໄປ ບໍ່ເວົ້າຫຼາຍໃຫຍ່ຫາ ມາທາງນີ້ ມາ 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 ທາງນີ້ມີແນວຊິໃຫ້ເບິ່ງ. ມາປ່ຽນ ເພາະວ່າຕົວນັ້ນມັນບໍ່ຖືກ ຕົວນີ້ນີ້ 40 ຄູນແມັດໜຶ່ງ. ໂດຍ. ເອົາລົງບັດນີ້ ລົງໄດ້ບໍ່? ໄດ້. ເທົ່າໃດ ສອງ ສອງ ມັນເບົາ ໄດ້ບໍ່? ຈັ່ງໃດວ່າບໍ່ເຈັບ ບໍ່ເປັນ ບໍ່ເປັນສຸພາບບຸລຸດຈັກດີ້ ໃຜຊິຈັບກ້ອງບາດນີ້? ມາຊ່ອຍກັນ ນ້ອງນ້ຳຫວານຊະ. ເຮົາປ່ຽນພີ່ນ້ອງເອີຍ ເພາະວ່າມັນບໍ່ຖືກ ເຮົາປ່ຽນ ແລ້ວກໍເຮົາຊິປ່ຽນລູກຕິ່ງພີ່ນ້ອງ. ດຽວວ່າກັນຈັກໜ້ອຍ ບໍ່ເຈັບຊິຖ່າຍເບິ່ງພີ່ນ້ອງ ຜິດພາດ ແຕ່ວ່າເຮົາກໍຕ້ອງແກ້ໄຂ ຖ້າມັນຜິດພາດພີ່ນ້ອງ. ນຸ່ງເສື້ອຕິຫາມ ໄປ ແບກນຳກັນເລີຍເບິດສີ່ ນັບປະຕູຜິດ ດຽວຊິຊື້ເພີ່ມອີກໜຶ່ງ. ປົງທາງນັ້ນເອົາ ບໍ່ຕ້ອງປົງທາງເທິງ ເພາະວ່າເຮົາຊິຍ້າຍເດ້ ເບື້ອງນັ້ນ ເບື້ອງນັ້ນເນາະ ໄປ ຕົກ ຕົກ ໄປປົງ ໂອເຄ ເອົາລົງນະ ຕົວນີ້ ຕົວໃດຕົວບໍ່ໄດ້ນີ້ບໍ່? ພວກທີ່ຕົວບໍ່ໄດ້ ແມ່ນ ນ້ອງຫວານໃຈ ນັ້ນ ສາມອັນຢູ່ນະ ສາມອັນນີ້ບໍ່ໄດ້ເລີຍ. ໂດຍ. ອັນນີ້ໃຊ້ໄດ້ບໍ່? ນີ້ກໍໃຊ້ບໍ່ໄດ້ ເພາະວ່າຕອນນັ້ນເອົາລົງໄວ້ຢູ່ລຸ່ມ ໄດ້ປ່ຽນພີ່ນ້ອງເອີຍ. ນີ້ ເປັນຫຍັງຄືວ່າຈັ່ງຊັ້ນ? ເຮົາເອົາເງິນຊື້ພີ່ນ້ອງ ບໍ່ໄດ້ເອົາໃບໃໝ່ຊື້ພີ່ນ້ອງເອີຍ. ມັດໃໝ່ ເຮົາຕ້ອງປ່ຽນເດ້ພີ່ນ້ອງ ປ່ຽນໄປ ຊ້ຳຊາຊິໄດ້ເງິນກີບໜຶ່ງສອງກີບ. ຖ້າເອົາໃບໃໝ່ຊື້ນີ້ໄດ້ຢູ່ພີ່ນ້ອງເອີຍ ບໍ່ປ່ຽນ ແຕ່ວ່າເຮົາເອົາເງິນຊື້ ເຮົາຊິປ່ຽນພີ່ນ້ອງ. ເອົາ ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນພີ່ນ້ອງເນາະ. ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວເຈັບ Channel ຄືເກົ່າພີ່ນ້ອງ. ນີ້ຄືຈັ່ງຊີ້ ບໍ່ໄດ້. ນີ້ ໃສ່ເບິ່ງ ນັ້ນ ເຫັນບໍ່? ແກະຕົວນີ້ກໍໄດ້. ອໍ ເທົ່າໃດກໍ 15 15 ຄົບແລ້ວບໍ່ຢູ່ນີ້ 15? ບໍ່ ຕົວນີ້ເຈັດ ຍັງອີກແປດອັນ. ບໍ່ ມັດ ມັດດຽວສອງ ດຽວເລີຍ ມັດດຽວເລີຍບໍ່? ແມ່ນ ເພາະວ່າເຮົາຊິໄປປ່ຽນ ເອົາເງິນຊື້ພີ່ນ້ອງເອີຍ. ຈັກໜ້ອຍກໍເວົ້າເຈັບກໍເວົ້າບໍ່ມ່ວນອີກພີ່ນ້ອງເອີຍ. ຄືວ່າແຫຼະ ຄືຕົວນີ້ມັນຄົດນີ້ ເຮົາກໍຕອກບໍ່ໄດ້. ເອົາເງິນຊື້ ເຮົາກໍຕອກບໍ່ໄດ້. ມັນເອົາໃບໄມ້ ບໍ່ເຈັບ ເວົ້າແບບນັ້ນເອົາໄດ໋. ນີ້ ຕົວມັນໄດ້ນີ້ ກໍບໍ່ໄດ້ວ່ານີ້ ນີ້ ສ່ຳນີ້ມັນກໍໄດ້ນີ້ ນີ້ ເບິດແລ້ວສ່ຳນີ້. ໄດ້ບໍ່? ມັດບໍ່? ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ມັດ. ແຕ່ເຮົາເລືອກເອົາ ເພາະວ່າເຮົາຊິເມືອສົ່ງມັດດຽວ ຄືຈັ່ງຊີ້ ຕົວໃດພໍໃຊ້ໄດ້ໜ້ອຍໜຶ່ງ ເຮົາກໍເອົາ ເລືອກເອົາ ຕົວໃຫ້ແນ່ນະ. ອັນນີ້ໄດ້ ອັນນີ້ໄດ້ ດີກວ່າໜ້ອຍໜຶ່ງ. ຖາມວ່າໄດ້ດີຫຼື ມັນກໍບໍ່ໄດ້ຢູ່ແລ້ວ ຖ້າເຮົາປ່ຽນມັດໜຶ່ງ. ໄດ້ບໍ່? ມັນແຕກໄດ້ບໍ່? ໄດ້ບໍ່ຕົວນີ້? ຊິໄດ້ຢູ່ 30 ອັນເນາະ. ແມ່ນ ເອົາກັບຄືນ 10 ອັນ. ໂພດໂພເລີຍ. ຕົວນີ້ໄດ້ບໍ່ຕົວນີ້? ອັນນີ້ ຄັນເຮັດເບິ່ງນີ້ ແນວນີ້ໄດ້ຢູ່ນີ້ ຕົວນີ້ນອກ ອັນນີ້ໃນ. ເທົ່າໃດລະ? ເກົ້າ 10 10 ເອົາຕົວນີ້ ເອົາເລີຍຊະ ມັດບາດນີ້. ເວົ້າແລ້ວເວົ້າອີກພີ່ນ້ອງເອີຍ. ເປັນຫຍັງຄືວ່າໃຫ້ໄປປ່ຽນ ປຶກສາກັບອ້າຍອານົງຢູ່ ອ້າຍອານົງວ່າໄດ້ເມື່ອວານ ແຕ່ວ່າເຮົາວ່າບໍ່ໄດ້ນະ ວ່າເຮົາເອົາເງິນຊື້ ໄດ້ເອົາໃບໃໝ່ພີ່ນ້ອງ. ເວົ້າແລ້ວເວົ້າອີກພີ່ນ້ອງ ບໍ່ໄດ້ເດ້ ເຮັດແບບນີ້ພີ່ນ້ອງ. ແຕ່ຖ້າລາວບໍ່ເອົາ ຕົວນີ້ນີ້ ເຮົາຊິເວົ້າຈັ່ງຊີ້ເລີຍກັບເຈົ້າຂອງຮ້ານ ຖ້າລາວບໍ່ເອົາ ເຮົາຊິເອົາໄວ້ເລີຍ ເຮົາຊິຖິ້ມເລີຍ ແລ້ວກໍຊື້ໃໝ່ ເຮົາຊິບໍ່ເຂົ້າຮ້ານນັ້ນອີກເລີຍນະ. ຖ້າລາວປ່ຽນກໍດີ ຖ້າລາວບໍ່ປ່ຽນເດ້ ເຮົາຊິຖິ້ມແລ້ວນະ. ເຮັດແນວໃດ? ຖ້າເຂົາບໍ່ປ່ຽນ ຖິ້ມເລີຍ ແນວນັ້ນນະ ບໍ່ເຈັບຊິເຮັດ. ໄປ ມີແຕ່ເອົາລົງ ເອົາລົງເບິດອັນນີ້ ອັນນີ້ກໍເອົາລົງ ເພາະວ່າຕົວນີ້ເຮົາຊິກັບຄືນນີ້ເດ້ ຕົວນີ້. ຫ້າມ ວ່າເຮົາລົງລົດ ຕົວນີ້ມັນຊິຫຍອກ ນີ້ຕົວນີ້ເນາະ ໂອເຄ ໄດ້ບໍ່? ບໍ່ໄດ້ດອກ ຄົນດຽວ ຄົນດຽວບໍ່ໄດ້ບໍ່? ເອີຍ ມາຫຍອກ ໃຊ້ນ້ອງສາວເຈົ້າກໍໄດ້ ເອີ ນ້ອງສາວເຈົ້ານີ້ ນ້ອງນ້ອຍຫັ້ນ ເອີ ຫຍອກບໍ່ໄດ້ຕິນ້ອງ ບໍ່ ເຮົາຊິໃຫ້ຈັບກອກ ຈັບບໍ່ເປັນດອກ. ເອົາລົງໄປນີ້ກະ ເອົາ ໃຈເຢັນເດີ ສອງເອື້ອຍນ້ອງຊ່ອຍກັນ ນີ້ນ້ອງຊາຍພີ່ນ້ອງ. ສະບາຍດີ. ຕົວນີ້ນີ້ ໜຶ່ງ ສອງ ສາມ ສີ່ ຫ້າ ຫົກ ທີ່ຈິງນະແປດ ມື້ອື່ນຊິເອົາມາ ຕິດ ອ້າຍຊ່າງເພິ່ນບໍ່ໄດ້ມາບໍ່? ໂດຍ ລາວຄາວຽກແມ່. ເປັນຫຍັງ? ລາວຄາແປງຮີດຢູ່ບ້ານ. ແປງຮີດຢູ່ບ້ານ. ໂດຍ. ອໍ ໄດ້ເງິນເມື່ອວານນະກໍແປງຮີດເລີຍ. ແມ່ນ ລາວມາຂອບນ້ອງສາວ ລາວຄາແປງຮີດ. ໄປ ໄດ້ບໍ່? ໄດ້ຢູ່. ເທື່ອລະສອງ ຍັດໃສ່ລົດຄືນບາດນີ້. ເອົາ ໂທ້ໆໆ ເອົາ ເຈັບ ບໍ່ໄດ້ຊອຍຊ້ຳ. ບໍ່ມີຄົນຈັບກ້ອງໃຫ້ພີ່ນ້ອງ. ນ້ອງຫວານໃຈ ໃຈເຢັນໆນະຈ໊ະ ດຽວລົດພີ່ຖະເຫຼີກ. ໄດ້ຢູ່ ໄດ້ປະ? ເອົ້າ ສີ່ເລີຍ. ປະໂທ້ ທຳມະດາເດ້ ຄ່ອຍໆເດີ ຄ່ອຍເດີ. ຄ່ອຍເດີ. ເຂົ້າທີສອງກ່ອນ. ຄ່ອຍເດີ. ໂອ້ ລົດບໍ່ເຈັບ. ປະໂທ້ ປະໂທ້ ເປັນຫຍັງ? ນິດໜຶ່ງ. ໂອເຄ ຮຽບຮ້ອຍເນາະ. ຍັງໆ ຕົວນີ້ ກໍເອົາອັນນັ້ນມາໃຫ້ແດ່. ເປັນຫຍັງ? ໜັກເຕີບ ປ່ຽນໄປປ່ຽນມາຢູ່ພີ່ນ້ອງເອີຍ. ໄດ້ຢູ່ ປະເລີຍ. ໂອເຄ ໄດ້ຢູ່. ໄປ ນັ່ງໄປຕຽງ. ໄປເດີ ເດີພໍ່ເດີ. ຢຸດວຽກຊະມື້ນີ້ພີ່ນ້ອງ. ໃຫ້ຊ່າງເພິ່ນບໍ່ມາ. ເມື່ອຍບໍ່? ເມື່ອຍໜ້ອຍໜຶ່ງ. ໜ້ອຍໜຶ່ງ. ໂດຍ. ເສື້ອເປື້ອນເລີຍ ປັດ. ມື້ໃດອ້າຍເພິ່ນວ່າຊິມາ? ມື້ອື່ນ. ມື້ອື່ນເນາະ. ໂດຍ. ແຕ່ເລີ່ມເຮັດແລ້ວແຫຼະ ຕົວໃດເຮັດໄດ້. ໃຫ້ຊ່າງເພິ່ນບໍ່ມາ. ຜູ້ໜຶ່ງເດ້? ຜູ້ໜຶ່ງກະລາວມາແລ້ວແຕ່ເຊົ້າ ແຕ່ວ່າແບບອັນນັ້ນແຫຼະ ອຸປະກອນບໍ່ມີ ບໍ່ຄົບ ກໍເລີຍວ່າເມືອອີກກັບຊ່າງ ຊ່າງນ້ອຍລາວບໍ່ໄດ້ມາ ເລີຍເມືອອີກ. ກໍເຮັດລູກຕິ່ງໄວ້ກ່ອນນີ້ ເຮັດທາງນີ້ ເຮັດໃຫ້ມັນງາມເດ້. ຕອນແລງອີກຊິໃຫ້ລາວມາ. ມາບໍ່? ໂດຍ. ໂອເຄ ພີ່ນ້ອງ ມີແນວຊິເອົາໃຫ້ ມີແນວຫຼືຫຍັງ ມີຂອງເອົາມາໃຫ້ນະ. ນີ້ນະ ບາດນີ້ ໄປເດີ. ໂດຍ ນັບ ນັບ ເຈ້ນັບເງິນພີ່ນ້ອງເອີຍ. ເທົ່າໃດ? 2 ລ້ານ. 2 ລ້ານ. ໂດຍ. 2 ລ້ານນີ້ກໍຄືອ້າຍຄົນນີ້ເພິ່ນຝາກເງິນມາໃຫ້ພີ່ນ້ອງເອີຍ ເພື່ອຊື້ເຂົ້າຊື້ນ້ຳ ເພາະວ່າເງິນມື້ນັ້ນກໍເບິດແລ້ວເດ້. ຊື້ເຂົ້າຊື້ນ້ຳ ແລ້ວກະເຮັດຫຍັງກໍໄດ້ ຊື້ໃນຄອບໃນຄົວນີ້ແຫຼະ. ໂດຍ. ເຂົ້າຊິເບິດແລ້ວບໍ່ ຫຼືວ່າຍັງຫຼາຍ? ຍັງບໍ່ຫຼາຍ. ຍັງບໍ່ຫຼາຍ. ໂດຍ. ວ່າອ້າຍເພິ່ນ ຊິຊື້ເຂົ້າໄວ້ສອບໜຶ່ງ. ຊື້ມາກິນເອົາຢາກນີ້ໃຫ້ອ້າຍຊ່າງເພິ່ນ ພີ່ນ້ອງເອີຍ. ກໍປະມານນີ້ພີ່ນ້ອງເອີຍ ກໍບໍ່ມີຫຍັງຫຼາຍ. ທາງແມ່ພຸ້ນກໍ ໂທ້ ບໍ່ຮູ້ວ່າເຮັດຫຍັງ. ສະບາຍດີເດີ. ໂດຍ ແນວໃດ ແມ່ເພິ່ນວ່າຈັ່ງໃດ? ແມ່ລາວວ່າຖ້າກິນເຂົ້ານຳກັນກ່ອນ ກິນເຂົ້າທ່ຽງນຳກັນກ່ອນ ຈຶ່ງເມືອ. ກິນເຂົ້າທ່ຽງ. ໂດຍ. ບໍ່ກິນ. ຈະໄປເກັບຜັກບໍ່? ຈະຊິເກັບຜັກບໍ່? ມັນແມ່ນຕາຍເບິດແລ້ວບໍ່ຈັກຜັກເຈົ້າ. ຕາຍເບິດເລີຍ ຍັງແຕ່ຜັກສະຫຼັດ ແຕ່ຜັກ ໃສ ບົວເລີຍ. ເຈົ້າ ເຮືອນຊານບໍ່ໄດ້ຂຶ້ນໄປຖ່າຍເດ້ພີ່ນ້ອງ ຄືເກົ່າ ເພາະວ່າຊ່າງເພິ່ນບໍ່ໄດ້ມາ ມາປ່ຽນນີ້ແຫຼະ ບານປະຕູ. ໂທລະສັບມັນຢາກຄ້າງເດີພີ່ນ້ອງເດີ ເອົາໄດ້ ເອົາໄວ້ຖືກເລກຊື້ໃໝ່ເລີຍ ໂທລະສັບນີ້ກໍໄດ້. ທີມງານນີ້ດີເບິດ ບ່າວຕູນ ບ່າວນົງ ຍັງບ່າວເຈັບໃສ່ໜ່ວຍເກົ່າຢູ່ພີ່ນ້ອງ. ແຕ່ກໍຖ້າບໍ່ມີກໍບໍ່ໄດ້ຖ່າຍແຫຼະພີ່ນ້ອງ ແຕ່ວ່າຍັງກໍຖ່າຍໄດ້ ແຕ່ວ່າມັນຄ້າງແດ່. ໂທ້ ໝາກແຕງເບິດເລີຍ ເບິດ ຕາຍເບິດເລີຍ. ໂທ້ ບໍ່ມີນ້ຳຫົດເລີຍ ຕາຍ ປະເລີຍ ຫົດບໍ່ໄດ້ ເພາະວ່າບໍ່ໄດ້ຫົດດົນ ມັນຫ່ຽວ ນ້ຳບໍ່ພໍ. ເບິ່ງພີ່ນ້ອງເອີຍ ຕາຍຫຼາຍ. ຕອນທີ່ໄປຫາກັບບ່າວຕູນ ນ້ອງບອງ ຂຽວ ມາ ບັດມາຄົນດຽວນີ້ ບໍ່ມີນ້ຳບໍ່ນ້ອງ? ໂດຍ ບໍ່ມີນ້ຳເລີຍ ຫົດບໍ່ພຽງພໍ. ບັດໂຕນີ້ຄືວ່າບໍ່ຕາຍ ໂຕນີ້ ຜັກບົວນີ້ປູກນຳຫຼັງ ຖືກຝົນແດ່ເທື່ອໜຶ່ງບໍ່ຕາຍ. ນີ້ມະເຂືອຄ່ະ ມະງາມ ກຳລັງໝາກ ສອງໜ່ວຍ. ຖ້າຖືກຍາມຝົນນີ້ບໍ່ຕາຍມະເຂືອ. ປາດໂທ້ ຮ້ອນແທ້ຮ້ອນວ່າພີ່ນ້ອງເອີຍ ມາທາງນີ້ແຫຼະ ໂທລະສັບເຮົາກໍບໍ່ຢາກລອດປານໃດແຫຼະ ມາທາງນີ້ເດ້ພີ່ນ້ອງເອີຍ. ໂທລະສັບບ່າວຕູນ ອ້າຍອານົງນີ້ໂຍນເຂົ້າ ໂຍນລົງນ້ຳກໍໄດ້ ຄັນມັນຮ້ອນ ຈວດກັນນ້ຳພີ່ນ້ອງ. ໂທລະສັບບ່າວເຈັບນີ້ໂຍນລົງນ້ຳມິດເລີຍ ມິດຊີລີ. ຜັກສະຫຼັດແກ່ແລ້ວ ຢາກແກ່ແລ້ວ ບໍ່ສູ້ໄດ້ຫົດ ບໍ່ໄດ້ຫົດທຸກມື້. ແຕ່ວ່າງາມໄດ໋ດິນເນາະ ໃສ່ຫຍັງແດ່ດິນ? ບໍ່ໄດ້ໃສ່ຫຍັງ ມີແຕ່ເອົາຂີ້ແກບມາຈູດຕອນເຮົາປູກ. ຄືວ່າດິນມັນເປັນແບບນີ້? ເຮົາຈູດຂີ້ແກບເດ້. ເທີ ດິນມັນງາມ ແລ້ວເຮົາປູກຜັກນັ້ນເປັນສີຂາວ. ພໍແລ້ວ ກິນ ໄປເກັບຫຼາຍ ຢ້ານກິນບໍ່ເບິດ. ເບິດ ຜັກທຳມະຊາດເດ້ ຂຽວເບິດ. ຕອນຍັງນ້ອຍນີ້ ນ້ອງກິນເຂົ້າຫຼາຍບໍ່? ກໍບໍ່ຫຼາຍ ແຕ່ວ່າອ້ວນກຳມະພັນ ອ້ວນແຕ່ເກີດ. ໃສ ແມ່ກໍນ້ອຍໆ. ແມ່ກັບພໍ່ບໍ່ໃຫຍ່ ແຕ່ວ່າປູ່ ພໍ່ຂອງພໍ່ຜູ້ເສຍ ຜູ້ລາວເສຍແລ້ວ ໃຫຍ່. ໃຫຍ່ສ່ຳໃດ? ໄດ້ບໍ່ສ່ຳນ້ອງ? ສ່ຳນ້ອງຊາຍ. ອໍ ບໍ່ເຄີຍເຫັນ ເກີດມາລາວເສຍແລ້ວ. ໄດ້ບໍ່? ຊິໄດ້ແລ້ວ ໄປ. ຮ້ອນ ອ້າຍຢູ່ບໍ່ໄດ້. ຕາຍເບິດຜັກຫອມ. ຕາຍແລ້ວ. ແມ່ນ ຜັກຫອມປົ່ນຕາຍເບິດ. ຜັກຫອມປົ່ນ ຕາຍເບິດ. ນີ້ຜັກນອກ ຊ່ວງອ້າຍມາຕອນນັ້ນຂຽວຜັກ. ແມ່ນ ນີ້ຕາຍເບິດ ຜັກຊົນນະບົດ ບ້ານນອກ ຜັກນອກ ພີ່ນ້ອງເອີຍ. ບໍ່ຮູ້ວ່າທາງຝັ່ງໄທເຂົາເອີ້ນວ່າຫຍັງ. ໃບບົວບົກ. ໄປ ບໍ່ຮູ້ວ່າຍັງຈັກມື້ຊິແລ້ວເຮືອນນີ້ ຄິດວ່າຈັກມື້? ບໍ່ຮູ້ຄືກັນ ປະມານ ຖ້າໄດ້ເຮັດຄູ່ມື້ ທິດໜຶ່ງບໍ? ທິດໜຶ່ງ. ຖ້າເຮັດຄູ່ມື້. ລົກໝົດນີ້ ເພເບິດ. ເຮັດແນວກິນແນວຢາກພຸ້ນ. ຮະ? ຄັນໄດເພເບິດ. ຄັນໄດເພ. ໂດຍ ມັນໂດກ. ຫຼຸດເລີຍ. ແມ່ນເດ້ ເອົາອັນນີ້ຮອງໄວ້ຊື່ໆ ຄັນບໍ່ຕອນນັ້ນ ເພາະວ່າແບກນ້ຳຂຶ້ນເຮືອນບໍ່ໄດ້. ມັນຫຼຸດເລີຍ. ຂາດ ເອົາເຖາະ ທີ່ເອົາດິນຈີ່ຮອງໄວ້. ດຽວເບິ່ງນຳກັນ ເຮັດໂຕນີ້ໃຫ້ມັນແລ້ວກ່ອນ. ໂດຍ ໄມ້ເຫຼືອເທົ່າໃດຈຶ່ງວ່າກັນ ບໍ່ເຫຼືອກໍມີເງິນກໍຊື້ເພີ່ມ ເບິ່ງກັນໃໝ່. ໂອ້ ເຮືອນຄົວ ເຮືອນຄົວ ນີ້ແຫຼະເຮືອນຄົວພີ່ນ້ອງເອີຍ. ເຮືອນຄົວນ້ອງຫວານໃຈ ນີ້ແຫຼະ ເອົານີ້ແຫຼະອັດບັງ ເຮັດກິນຍາມເຊົ້າ. ຕອນເຊົ້າໃຜເຮັດແນວກິນ? ແມ່. ແມ່. ປ່ຽນກັນ. ໄດ້ຫຍັງກິນມື້ນີ້? ກິນເປັດ. ແມ່ຫຍັງ? ເປັດ. ຮະ? ແມ່ຂ້າເປັດ. ແມ່ຂ້າເປັດ. ໂດຍ. ຂ້າເປັດໃຫ້ອ້າຍຊ່າງ. ໂດຍ. ໃຫ້ອ້າຍຊ່າງບໍ່ມາ? ໃຫ້ອ້າຍຊ່າງ ໃຫ້ອ້າຍມາຖ່າຍຄລິບນຳ ກິນນຳກັນ. ແຕ່ວ່າມື້ນີ້ຊ່າງບໍ່ມາ ກໍອ້າຍຢູ່. ຄິດວ່າໃຫ້ອ້າຍຊ່າງ ອ້າຍຊ່າງບໍ່ມາ ກໍອ້າຍເຈັບກິນແທນ. ໂດຍ ກິນນຳກັນ. ອັນນີ້ ມື້ວານນີ້ແມ່ເພິ່ນ ມື້ວານນະ ມື້ຊືນແມ່ເພິ່ນເກັບເອົາໃຫ້ນີ້ ໝາກຍົມ. ຍົມ. ພໍດີບ່າວເຈັບກໍມາໃຫ້ແມ່ບ່າວເຈັບກິນ. ແມ່ເພິ່ນວ່າຊື້ບໍ່? ບໍ່ໄດ້ຊື້ ນ້ອງຫວານໃຈເອົາໃຫ້ ແມ່ຂອງນ້ອງເພິ່ນ ເຕັມເລີຍພີ່ນ້ອງ. ໂອ້ ດົກເປັນດົກ. ມາເຮືອນຄົວເດີພີ່ນ້ອງເດີ. ນີ້ ຈັກໜ້ອຍກໍຊິແລ້ວແລ້ວ ນ້ອງຫວານໃຈ ອົດທົນລໍກ່ອນ. ມື້ນີ້ບໍ່ໄດ້ໄປກັບທີມງານພີ່ນ້ອງເອີຍ ມາທາງບ່າວເຈັບກໍມາທາງນີ້ກ່ອນ ເພາະວ່າມັນບໍ່ໄປບໍ່ມານະ ຢ້ານອ້າຍນ້ອຍເພິ່ນຕ້ອງການ ຕ້ອງການດ່ວນ ເຮົາກໍມາທາງນີ້ກ່ອນ ເຄາະໄປຕຽງຮຽບຮ້ອຍ ເພາະວ່າທາງບ່າວເຈັບກໍໄດ້ນອນພັກຜ່ອນກັບບ່າວເມກເນາະ ນອນກັບບ່າວເມກຢູ່ທ່າແຕງຫັ້ນແຫຼະ. ກໍເລີຍໄດ້ຂໍບ່າວເມກ ແລ້ວກໍອ້າຍຕຽງເພິ່ນວ່າບໍ່ໄດ້ເດີນທາງໄປນຳກັນ ຢ່າຄຽດຢ່າຊັງເດີ ບໍ່ໄດ້ໄປປູກກາເຟນຳກັນພີ່ນ້ອງ. ປູກກາເຟ. ແມ່ນ ໄປປູກກາເຟຕຽງ. ໂດຍ. ຝົນກໍບໍ່ຕົກ ຍາມຢາກໃຫ້ຕົກບໍ່ຕົກ ພີ່ນ້ອງເອີຍ. ລາວຖ້າກິນເຂົ້າແລ້ວບັດນີ້ ກະເທີນນະເດ້. ໂດຍ. ຖ້າກິນເຂົ້າ ເຮົາເຈັບກໍບໍ່ໄດ້ກິນເຂົ້າ. ຈັກໜ້ອຍສຸກ. ຈັກຊົ່ວໂມງ? ບໍ່ດົນດອກ. ຄັນ 2 ຊົ່ວໂມງນະ ອ້າຍກໍຊິກັບກ່ອນເດ້. ບໍ່ຮອດ 2 ຊົ່ວໂມງ. ວ່າຊິໄປຫານ້ອງທະວີພີ່ນ້ອງເອີຍ ເອົາພັດລົມໃຫ້ນ້ອງທະວີເພິ່ນ. ຢູ່ຫັ້ນມັນຮ້ອນ. ນ້ອງມີບໍ່ພັດລົມ? ບໍ່ ພັດລົມກໍບໍ່ມີ ບໍ່ມີຫຍັງ ເຄື່ອງໃຊ້ໄຟຟ້າບໍ່ມີ. ຖ້າອັນຊັ້ນກໍຊື້ຫັ້ນແຫຼະ ເງິນທີ່ອ້າຍເອົາໃຫ້. ໂດຍ. ເຮັດແນວໃດ? ຊື້ແນວກິນກ່ອນ ເຮືອນບໍ່ທັນແລ້ວ ເນາະ. ໂຕໃດທົນໄດ້ກໍທົນໄປກ່ອນ ຖືກເລກຖືກເບີຈັ່ງວ່າກັນ. ຊື້ບໍ່ຫວຍ? ບໍ່ ບໍ່ຊື້ ບໍ່ຊື້ ຢ້ານບໍ່ຖືກ. ແນ່ ຕາຍເບິດເລີຍ ກາເບຍກາເຟເດ້ ໃກ້ເຮືອນຄົວມັນບໍ່ໄດ້. ອູ້ ດອກອີ່ຫຍັງນີ້ເນາະ? ດອກກຸຫຼາບ. ນີ້ບໍ່ດອກກຸຫຼາບ? ເປົ້າ ຫາກະເຫັນກົກເດ້ພີ່ນ້ອງ ເກີດມາ 30 ປີ ຄັ້ງແລກ. ແຕ່ວ່າເຫັນໃນໜັງ ຖາມວ່າຕື່ນເຕັ້ນບໍ່? ບໍ່ຕື່ນເຕັ້ນ ເຫັນໃນໜັງຕະຫຼອດ. ດອກກຸຫຼາບແດງ. ກ້ວຍຫຍັງນີ້ເນາະ? ກ້ວຍງາວ. ກ້ວຍງາວ. ໂດຍ. ເຈັບ. ອໍ ກຸຫຼາບນີ້ຂາບໍ່ເຈັບແລ້ວ. ມີດອກໄມ້ຄັກແນ່ເດ້ ນ້ອງຫວານໃຈ. ພຸ້ນ ດອກໄມ້ສູງພຸ້ນ ເຕີດໆ. ນີ້ ເຮືອນຄົວ ຂອງໃຊ້. ໂຕນີ້ກໍຕອກເດີນ້ອງເດີ. ໂດຍ. ຕອກແລ້ວບໍ່ໂຕນີ້? ຍັງ. ໃສ? ນີ້ໆ ຄືບໍ່ຕັດນີ້? ຄືວ່າລາວຕອກເລີຍຕິ? ບໍ່ ກໍຕັດກ່ອນ ແລ້ວກໍແປງ ຊ່ຳເສັ້ນອັນນີ້ກໍແປງ ແລ້ວກໍໃຫ້ມັນແຈບຫັ້ນເດ້. ອັນນີ້ມັນບໍ່ແຈບ ລົມເຂົ້າເດ້. ມັນຕອກແລ້ວ. ຕັດຫັ້ນນະ ຕັດຕາມເສົາຫັ້ນນະ ເຮົາກໍຕັດອອກ. ແລ້ວກໍ ຄາໄມ້ຢູ່ເທິງ ເຮົາວ່າຕັດບໍ່ໄດ້ບໍ່? ເພາະວ່າໄມ້ຕົວນັ້ນຍາວໄປທາງຫັ້ນ ຖ້າເຮົາຕັດຫຼາຍເດ້. ປົກກະຕິນີ້ ຖ້າເຮືອນບໍ່ເຈັບພີ່ນ້ອງເອີຍ ນີ້ ບໍ່ຮູ້ວ່າທາງນີ້ເຮັດແນວໃດ. ຖ້າເຮັດເຮືອນດິນກໍ ເຮົາຊິເອົາອັນນີ້ຕອກກ່ອນ ແລ້ວທາງໃນເຮືອນພີ່ນ້ອງ ແລ້ວກໍເອົາປູນມາໃສ່ ແຄ່ນີ້ ປູນ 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 ແລ້ວກໍລາດ ລາດ ລາດ ແລ້ວກໍເອົາດັດຊາຍແບບໃຫ້ມັນກ້ຽງຫັ້ນນະ ມັນກໍພຽງເລີຍ. ຕະປູນີ້ຊິບໍ່ໄດ້ຕອກ ຕະປູນີ້ຈັບນັອດເອົາ ບໍ່ແມ່ນໂຕອີ່ຫຍັງເອີ້ນວ່າ ລົມຫັ້ນນະ ປັກ ແບບຕັບ ຕັບ ຕັບ ອີ່ຫຍັງແຫຼະ ເອີ້ນວ່າອີ່ຫຍັງເດ້ ໂຕຍິງນະພີ່ນ້ອງ ຍິງ ຕັບ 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 ຕັບຫັ້ນນະ ບໍ່ຮູ້ເຂົາເອີ້ນຫຍັງພີ່ນ້ອງເອີຍ. ໄປ ລໍຖ້າພີ່ນ້ອງ. ເອົາເລີຍ ບາດນີ້ ແລ້ວລະ ມາເລີຍ ລຽບຮ້ອຍເລີຍ. ໂອ້ຍ ກິນເຂົ້າ ໂທ້ ມາ ມາ ກິນເຂົ້າ ກິນເຂົ້າ ໄປໃສກໍເປັນພາລະ. ແຍກບໍ່? ແຍກພາເຂົ້າບໍ່? ໂດຍ ໂດຍ ມາ ນ້ອງຫວານໃຈເຈົ້າ. ໂທຫາແມ່ເພັນພີ່ນ້ອງເອີຍ ລົມກັນໜ້ອຍໜຶ່ງພີ່ນ້ອງເອີຍ ລົມກັບແມ່ ຖາມຂ່າວວ່າສະບາຍດີຫຼືບໍ່ພີ່ນ້ອງເອີຍ. ແມ່ເພິ່ນມາກໍບໍ່ຄ່ອຍສະບາຍປານໃດ ວ່າອີ່ຫຍັງລະ ເກືອແຮ່ອີ່ຫຍັງລະ ບໍ່ສະບາຍພີ່ນ້ອງເອີຍ. ທາງເຮົາກໍບໍ່ຈັກຊິຊ່ອຍແຫຼະພີ່ນ້ອງ ຊ່ວງທີ່ຢູ່ແມ່ເພິ່ນຊ່ອຍ ເຮົາກໍຊ່ອຍບໍ່ເຈັບນີ້ຊ່ອຍໄດ້ ບັດແມ່ເພິ່ນບໍ່ສະບາຍ ບໍ່ເຈັບກໍຊ່ອຍຫຍັງບໍ່ໄດ້ ແຕ່ວ່າໃຫ້ກຳລັງໃຈພີ່ນ້ອງ. ບໍ່ວ່າກັນເນາະ ກິນ ໂອ້ຍ ເອົາ ກິນເລີຍ ກິນກ່ອນ ກິນ ກິນກ່ອນ. ມາເດີ ກິນເຂົ້າເດີ. ໂດຍ ກິນເຂົ້າກິນນ້ຳຕະຫຼອດ ບໍ່ເຈັບໄປໃສກໍໄດ້. ມື້ນີ້ສາຍດຽວພີ່ນ້ອງເອີຍ ຂອບໄອ້ຕຽງລຽບຮ້ອຍວ່າຊິບໍ່ໄດ້ໄປນຳ ແລ້ວກໍກັບທີມງານບໍ່ໄດ້ໄປນຳ ມາທາງນີ້ກ່ອນ ມາປ່ຽນນີ້ແຫຼະ ບານປະຕູ ແລ້ວກໍຊິຊື້ເພີ່ມອີກສອງ ເພາະວ່າເຮົາໄດ້ສັ່ງສີ່ ລືມແຮງ ບໍ່ເຈັບນີ້ກໍໄດ້ ລືມແທ້ລືມວ່າ ແລ້ວກໍບໍ່ລະອຽດປານໃດນະ ແຕ່ວ່າມີຫຍັງກໍໃຫ້ພໍ່ແມ່ພີ່ນ້ອງເມັ້ນມາ ເມັ້ນມາບອກມາສອນແດ່ ພໍດ່າກໍດ່າ ບໍ່ເຈັບນະ ບໍ່ເປັນຫຍັງ. ຄົນທີ່ດ່າກໍຄືຄົນທີ່ຮັກເຮົາ ພີ່ນ້ອງ ເຮົາຄິດແບບນັ້ນພີ່ນ້ອງເອີຍ ບໍ່ວ່າກັນ. ໄປ ມີແຕ່ວ່າກິນເຂົ້າກິນນ້ຳບາດນີ້. ໂອ້ຍ ມືບໍ່ໄດ້ລ້າງພີ່ນ້ອງເອີຍ. ຄືຊິແມ່ນປະມານນີ້ຮະ ເຮືອນແຖວບ້ານນະ. ອໍ ເຮືອນນ້ອງບຸດສະບານບໍ່? ແຕ່ນ້ອງນີ້ບໍ່ຮູ້ ແຕ່ນ້ອງຊາຍຊິຮູ້ ເພາະວ່າຢູ່ບ້ານດຽວເດ້. ນ້ອງຊາຍຊິມາຢູ່ນີ້ບໍ່ ຫຼືວ່າມາຊ່ອຍວຽກຊື່ໆ? ກະບໍ່ໄດ້ມາຢູ່ນີ້ຖາວອນ ແຕ່ວ່າທ່ຽວໄປທ່ຽວມາແບບຍາມວຽກຍາມງານນະ. ເອົາລະ ດອກກະຈຽວນີ້ໃຫ້ອ້າຍຈະຊີມເບິ່ງ ດອກກະຈຽວ ນີ້ພີ່ນ້ອງ ກະຈຽວບ້ານ ຈຽວບ້ານທົ່ງ ມາ ເຂົາເອີ້ນວ່າຫຍັງນີ້ ນ້ອງຫວານໃຈ? ລາບເປັດ ລາບເປັດ ໂດຍ ເອົາລາບເປັດ ລາບງົວ ຂົ້ວໄກ່. ລາບເປັດ ດອກກະຈຽວ ດອກກະຈຽວບ້ານ ນີ້ແຫຼະພີ່ນ້ອງ. ເຂົາວ່າກິນເຂົ້າຕອນຮ້ອງເພງ ໄດ້ເມຍເຖົ້າ. ບໍ່ກ່ຽວແລ້ວ ອີ່ຫຍັງນີ້ ກິນແບບໃດນີ້? ກິນແບບໃດ? ກິນໄດ້ໝົດເລີຍ ເພາະວ່າເຮົາປອກເປືອກມັນອອກກ່ອນຊິຕົ້ມລະ. ຫວານບໍ່? ບໍ່. ແຊະ ຂົມ? ບໍ່ຂົມ ແຕ່ແບບອອກຫຶ່ນໆຈັກໜ້ອຍ ຖ້າຜູ້ມັກກໍແຊບ ຖ້າຜູ້ບໍ່ມັກກໍບໍ່ແຊບ. ບໍ່ມັກເລີຍແນວຫຶ່ນນະ. ອ້າຍລອງຊີມເບິ່ງ ແຕ່ວ່າຖ້າຜູ້ມັກກໍແຊບ ຜູ້ບໍ່ມັກກໍ ມາກິນເຂົ້າພີ່ນ້ອງ ເອົາ ເຈົ້າ ມາກິນເຂົ້າ ຈ້ຳແຈ່ວປາແດກໜຽວແຊບ ເຂົ້າກັນດີແມ່ນ. ເອົາບໍ່ ແຈ່ວປາແດກໜຽວມີນັ້ນ ເອົາບໍ່? ເອົາ ຈັ່ງວ່າແລ້ວ ສຸດນ້ອງຫວານໃຈແລ້ວ ກິນກັບດອກກະຈຽວເຂົ້າກັນເລີຍ. ເອົາ ອາຫານບ້ານໆ ອາຫານບ້ານນອກ. ບໍ່ແມ່ນບ້ານນອກແລ້ວ ລາບເປັດ ອາຫານບ້ານໆຂອງແທ້. ປາແດກ ປາແດກໜຽວເຮັດເອງ ປາຫຼ້າ ປາຫຼ້າ ແກ້ມນ້ອງປາຫຼ້າ ເບິ່ງເດີພີ່ນ້ອງ ມາ ບັດດຽວເລີຍໄດ້ບໍ່? ໃຊ່ ບັດດຽວກໍໄດ້ ຄຳໃຫຍ່ເລີຍເດ້ ໂດຍ ນີ້ແບບນີ້ພີ່ນ້ອງ. ອັນນີ້ເນາະ ດອກກະຈຽວເນາະ ແມ່ນ ເພາະວ່າມັນມີສອງແບບນະ ຕົວດອກໜຶ່ງ ຕົວກັບສີແດງ ແມ່ນສີຂາວ ດອກກະຈຽວຂາວ ໃນເພງມີຢູ່ ດອກກະຈຽວບານ ເພງ ກອງຫ້ວຍໄລ່ ແມ່ນ ອ້າຍກອງຫ້ວຍໄລ່ ຄົນໄທ ໂດຍ ອ້າຍກອງຫ້ວຍໄລ່ ມ່ວນເດ້ ມ່ວນບໍ່? ແມ່ນ ເພງອ້າຍເຈົ້າຟັງຢູ່ບໍ່? ເພງຫຍັງ? ເຄີຍຟັງບໍ່? ບໍ່ເຄີຍ ບໍ່ໄດ້ເປັນ FC ອ້າຍບໍ່? ເປັນ ແຕ່ບໍ່ເຄີຍໄດ້ຍິນອ້າຍຮ້ອງເພງ ອ້າຍຮ້ອງເພງມ່ວນເດ້ ແມ່ນບໍ່? ປະກວດໄດ້ທີໜຶ່ງຊ່ວງນັ້ນ ປະກວດກັບແມ່ສອງຄົນ ກັບແມ່ນີ້ແຫຼະ ແມ່ບໍ່ເຈັບ ໄດ້ທີໜຶ່ງ ແມ່ທີ 100 ໂດຍ ແມ່ທີສອງ ໂດຍ ຄັກເນາະ ແຈ່ວ ແຈ່ວປາແດກໜຽວ ເຂົ້າກັນເນາະ ຖ້າກິນກັບດອກກະຈຽວເນາະ ຕົ້ມດອກກະຈຽວ ແຕ່ວ່າບໍ່ໄດ້ເກັບດອກແຄຂາວລວກນຳ ກິນໄດ້ຢູ່ ຂົມບໍ່? ບໍ່ ແຊບ ກິນອາຫານດີ ຮູ້ແບບນີ້ກໍມາກິນຢູ່ນີ້ຕະຫຼອດນະ ມາໂລດ ຂາເປັດຕະຫຼອດບໍ່? ບໍ່ ມື້ນີ້ແບບ ເປັດຕົວນັ້ນມັນ ອັນນະ ຖືກໄໝ້ນະ ມັນກະ ຜິດກົດໃນຢູທູບ ຂາຍບໍ່ເປັດ? ບໍ່ ບໍ່ຫຼາຍ ຕົວຢ່າງມີຄົນຂໍຊື້ ໄກ່ໄດ້ມີບໍ່ໄກ່? ເບິດ ອັນນັ້ນແບບພະຍາດເຂົ້າຊ່ວງນັ້ນເບິດເລີຍ ເບິດເລີຍ ແມ່ນ ເຂົ້າດາວ ຊ່ວງເຂົ້າດາວແມ່ນບໍ່? ບໍ່ ຊ່ວງເດືອນຫຼັງນີ້ ຊ່ວງເດືອນ 3 ນະ ເບິດເລີຍ ໄກ່ບໍ່ເຫຼືອພໍໂຕເລີຍ ຕອນນັ້ນໄກ່ຫຼາຍຈົນເຕັມຂີ້ດິນແລ້ວ ຈົນດຳແລ້ວ ດຽວນີ້ບໍ່ເຫຼືອພໍໂຕເລີຍ ເຫຼືອແຕ່ເປັດນີ້ແຫຼະ ສີ່ໂຕ ຫ້າໂຕ ແຕ່ມື້ອື່ນເດີ ໂດຍ ອ້າຍເພິ່ນມາເຮັດ ຕິດຕັ້ງ ຄັນນ້ອງບໍ່ທັນໄດ້ເງິນກໍ ອີຫຍັງ ບ່ອນເຮົາຕິດປະຕູຫັ້ນນະ ລັອກປະຕູ ບໍ່ ບານພັບ ນ້ອງຊື້ເລີຍເດີ ເບິດເທົ່າໃດກໍຈົດ ຍິນບໍ່? ໂດຍ ເພາະເຮົາຊື້ກໍຢ້ານມັນບໍ່ຖືກນະ ເຂົ້າໃຈບໍ່? ຈ່ອຍໆ ເທົ່າໃດ ຊິເອົາເງິນມາໃຫ້. ໂດຍ ນ້ອງຊື້ຄືກັນ ອ້າຍຊື້ຄືກັນ ແນວພັບເນາະ ແມ່ນ ລັອກກະແຈບໍ່ຊື້ກໍໄດ້ ຊື້ແຕ່ແນວພັບເອົາເນາະ. ຫຶ? ຊື້ແຕ່ແນວພັບກ່ອນເນາະ ພັບພໍໄດ້ຕັ້ງປະຕູໄດ້ນະ ປະຕູບໍ່ ຫຼືປ່ອງອຽມກ່ອນ? ປະຕູປ່ອງອຽມເຮັດເບິດນະ ຊື້ໂລດ ໃຫ້ອ້າຍເພິ່ນໄປຊື້ກໍໄດ້ ເພິ່ນມັກແບບໃດນະ ນ້ອງເອົາໄປນຳກັນ ອ້າຍວ່າຊິຊື້ຢູ່ ຢ້ານແຕ່ວ່າ ຢ້ານບໍ່ຖືກກັນ ດີກວ່າແກ້ພີ່ນ້ອງເອີຍ ວ່າເຮົາໄປຄົນດຽວ ມື້ວານໄປຫຼາຍຄົນກໍຍັງຜິດ ຍ້ອນໄປຄົນດຽວ. ມາພີ່ນ້ອງກິນເຂົ້າ ບໍ່ເຈັບນີ້ກິນເລີຍເດີພີ່ນ້ອງ ທັງກິນທັງເວົ້າ ກິນເບິດເລີຍບໍ່ນີ້? ເບິດເລີຍ ເຂົາບໍ່ໃຫ້ບໍ່? ບໍ່ ແບ່ງແລ້ວໄວ້ຢູ່ເທິງນີ້. ເວົ້າແລ້ວພໍ່ຮ້າຍ ຈັກປີແລ້ວນ້ອງຊາຍເຈົ້າ? ປະມານ 19 ຫຼື 20 ນີ້ 19 ປີ. 9 ປີ ຕອນແລກລາວຈ່ອຍເດ້. ຈ່ອຍບໍ່ຕອນແລກ? ແມ່ນ ຊ່ວງບໍ່ທັນໄດ້ເມຍນະຈ່ອຍ. ແຕ່ລາວໄດ້ເມຍນີ້ແຫຼະ. ແມ່ນ ຄັນມັກຜູ້ສາວນີ້ຕຸ້ຍເດ້. ຊ່ວງແລກຈ່ອຍ ແບບພໍດີນະ ຕົ້ນໂຕແບບສູງແບບຈ່ອຍ ມັນວ່າມາຂຶ້ນກະທັນຫັນ ຈົນວ່າລາວເຂົ້າເຮັດວຽກນຳຫວຽດຊ່ວງໜຶ່ງ. ລາວສູງເທົ່າໃດ? ລາວສູງ ຄືວ່າ 161 ເນາະ. ນ້ອງເທົ່າໃດ? 60. ສູງ ອ້າຍນີ້ 1 ແມັດ 10 ອ້າຍ ແມັດໜຶ່ງ ຕົວຢ່າງວ່າແມັດນີ້ ນັບອີກ 1 ເຊັນ 2 ເຊັນ 3 ເຊັນ 4 ເຊັນ 5 ເຊັນ 6 ເຊັນ 7 ເຊັນ 8 ເຊັນ 9 ເຊັນ 10 ແມັດ 10 ແມັດ 1. ແມັດ 10. ກິນໄດ້ໂລດ ກິນໃຫ້ອີ່ມໄດ້. ນ້ອງແມັດ 60 ນີ້ແຫຼະ ຕອນນັ້ນຄິດວ່າແມັດ 60. ຫ່າງກັນເທົ່າໃດກັບນ້ອງ? ເອົາ ຄິດເອົາ. ບໍ່ຫຼາຍດອກ. ບໍ່ຫຼາຍ ຈັ່ງໄດ້ 50 ເຊັນ ຊິໄດ້ຮອດແມັດໜຶ່ງ ຄຳຫ່າງ. ອ້າຍສູງແມັດໜຶ່ງຊະ ວ່າງ່າຍໆແລ້ວ ບໍ່ຖາມ. ຖ້າເປັນໄປໄດ້ນ້ອງຢາກສູງກວ່ານີ້ອີກ. ຫຶ? ຖ້າເປັນໄປໄດ້ຢາກສູງກວ່ານີ້ອີກຈັກໜ້ອຍ. ສູງກວ່ານີ້? ແມ່ນ ສ່ຳ 8 ເຊັນຕື່ມ. ສູງອີກບໍ່? ໃຜຊິເອົາ ກ້າເອົາ ທັງສູງທັງໃຫຍ່ ເຂົາຢ້ານເດ້ ຈັ່ງໃດ ນ້ອງວັດກັນຄໍນີ້ ຜົວສະຫຼົບເລີຍ ຫຼັບຄາທີ່. ຈຶ່ງແຂງແຮງເດ້. ຈຶ່ງແຂງແຮງຄື ກໍມີຄົນລົມຢູ່ບໍ່? ບໍ່ ເນາະ ບໍ່ມີຄົນລົມຊ້ຳ. ບໍ່ ຫັ້ນແຫຼະ ເຂົາບໍ່ມັກເຮົາຂີ້ຫຼ້າຍ. ຫັ້ນແຫຼະ ຍັງຢາກສູງອີກ ບໍ່ໄດ້ເດ້ ໃຜຊິກ້າລົມ. ຄິດວ່າຊິສ້າງຢູ່ບໍ່ຄອບຄົວ? ຢາກສ້າງຢູ່ບໍ່? ຖ້າມີຜູ້ມັກກະ ພ້ອມ. ບໍ່ພ້ອມ ຕອນນີ້ເຮືອນຍັງບໍ່ແລ້ວ. ອັນນັ້ນ ປະມານຕອນນີ້ນະ. ອໍ ອະນາຄົດບໍ່? ອະນາຄົດ. ໂດຍ ຖ້າອະນາຄົດກະ ຖ້າມີເຮືອນມີຊານ ມີລົດຂີ່ອີ່ຫຍັງຄົບ ກະຢາກສ້າງຢູ່. ຕອນນີ້ເຮົາຍັງບໍ່ມີອີ່ຫຍັງເດ້. ເສຍດາຍ ຍັງໃຫ້ມີລົດຂີ່. ໃຫ້ມີທຸກຢ່າງກ່ອນຈັ່ງສ້າງ. ຫຶ? ມີທຸກຢ່າງກ່ອນຈັ່ງສ້າງຄອບຄົວ ບໍ່ສາຍດອກ. ຖ້າເຮົາມີເນື້ອຄູ່ຫັ້ນ ເຮົາກະໄດ້. ຄິດຜິດແລ້ວຊັ້ນ ນ້ອງຄິດຜິດຢ່າງມະຫັນເລີຍ. ຈະຄິດຜິດຮູ້ບໍ່? ເປັນຫຍັງເຂົາວ່າຈັ່ງຊັ້ນ? ຖ້ານ້ອງພ້ອມມີທຸກຢ່າງຈຶ່ງສ້າງຄອບຄົວ ເພາະວ່ານ້ອງຊິບໍ່ມີວັນມີ. ນ້ອງຊິບໍ່ມີວັນມີຄົບທຸກຢ່າງເດ້ ມັນຍາກເດ້ ຄົບທຸກຢ່າງເລີຍ. ມີລົດ ມີເຮືອນ ມີນີ້ນັ້ນ ຍາກເດ້ ນ້ອງຊິບໍ່ມີວັນມີ. ແຕ່ຖ້ານ້ອງເວົ້າອີກ ໃຫ້ນ້ອງລວຍກ່ອນຈຶ່ງເອົາ ເພາະວ່ານ້ອງຊິບໍ່ມີວັນລວຍ. ກໍຄືອ້າຍຫັ້ນ ໄປຊ່ວຍເຫຼືອຄົນອື່ນ ເວົ້າ ກ່ອນຊິຊ່ວຍເຫຼືອຄົນອື່ນ ໃຫ້ເອົາຕົວເອງໃຫ້ລອດກ່ອນນະ. ຖ້າໃຫ້ເຮົາລວຍນີ້ ເຮົາຊິບໍ່ມີວັນລວຍ. ອ້າຍເຄີຍໄປຖາມຄົນລວຍເດ້ ເຈົ້າລວຍແລ້ວບໍ່? ບໍ່ ຍັງບໍ່ທັນລວຍ. ຖ້າຕົວເອງລວຍ ຕົວເອງຊິບໍ່ເຮັດວຽກ. ຊາວບ້ານເຮົາແມ່ຮຽນລວຍສຸດລະ ຄາເຟນີ້ທຸກຢ່າງເລີຍ ປີໜຶ່ງເທົ່າໃດຕື້. ມື້ນັ້ນລາວໄປແຈກເຄື່ອງໃຫ້ເດັກນ້ອຍ ເຮົາກໍຖາມ ແມ່ເຈົ້າລວຍແລ້ວບໍ່? ຍັງບໍ່ທັນລວຍ ແຕ່ວ່າໄປເຮັດບ່ອນນີ້ອີກ ອັນນັ້ນ ເຂົາບໍ່ທັນລວຍເດ້ຫັ້ນ ເຂົາມີລູກມີຜົວແລ້ວ. ສຳລັບເຮົານີ້ ເຂົາລວຍອັນດັບໜຶ່ງເລີຍເດ້ ນັ້ນແຫຼະຈຶ່ງວ່າ ສຳລັບເຮົາບໍ່ມີເນາະ ເຮົາເບິ່ງເຂົາ ແຕ່ເຂົາກໍວ່າຕົວເອງຍັງບໍ່ລວຍ. ແມ່ນແຫຼະ ທັງໆທີ່ເຂົາມີກວ່າເຮົາຫຼາຍທຸກຢ່າງ ແມ່ນ ເຂົາກໍຍັງແບບວ່າຢາກເຮັດ ຢາກຫາຕໍ່. ນັ້ນແຫຼະຈຶ່ງວ່າຖ້າໃຫ້ເຮົາມີທຸກຢ່າງ ເພາະວ່າເຮົາຊິບໍ່ມີວັນມີທຸກຢ່າງ. ໂດຍ ໂດຍ ມີຜູ້ມັກກໍເອົາ. ເມື່ອໃດນ້ອງພ້ອມກໍເອົາຕອນນັ້ນ ບໍ່ໃຫ້ເອົາຂໍ້ອ້າງ ເຮົາມີທຸກຢ່າງ ມີນີ້ມີນັ້ນ ບໍ່ມີ. ຄົນເຮົາບໍ່ມີໃຜສົມບູນແບບ ຄືບໍ່ເຈັບຫັ້ນ ໄປຖ່າຍຄລິບກໍມີຄົນດ່າ ມີຄົນຍ້ອງ ກໍມີຄົນເຂົ້າມາປົກປ້ອງ. ຄືມີ FC ບາງຄົນເຂົ້າໃຈຫັ້ນນະ ວ່າເຮົາກໍບໍ່ໄດ້ຫຼ້ອຍນະ ບໍ່ໄດ້ດີ ບໍ່ໄດ້ດີ. ເຫັນຄອມເມັນໜຶ່ງ ເພິ່ນວ່ານີ້ ຄົນທີ່ມາເມັ້ນບໍ່ເຈັບນີ້ກໍຍັງບໍ່ດີ ກໍມີຂໍ້ດີມີຂໍ້ເສຍຢູ່ຫັ້ນນະ ຄົນເຮົາກໍໄດ້. ໃຫ້ເຮົາດີເບິດຊຸຢ່າງມັນກໍເປັນໄປບໍ່ໄດ້. ມັນຂຶ້ນກັບຄົນມັກ ແຕ່ຖ້າເຂົາມັກເຮົາ ຊ່ວງໜຶ່ງນີ້ມາໃໝ່ໆ ແລກໆ ບ່າວເຈັບເວົ້າຫຍັງບໍ່ຄ່ອຍຜິດເດ້ ຫຍອກໃຜບໍ່ຄ່ອຍຜິດ ຂະໜາດຖືກໄປເວົ້າກູມຶງ ກໍຍັງບໍ່ຜິດຊ່ວງນັ້ນ. ດຽວນີ້ນີ້ໜ້ອຍໜຶ່ງກໍບໍ່ໄດ້ ແຕ່ກໍບໍ່ເປັນຫຍັງ. ຂະໜາດຄືເມື່ອວານນີ້ໄປກັບໄອ້ຕຽງ ຕຽງບອກສຳພາດນ້ອງ ນ້ອງດາວ ບໍ່ກ້າເວົ້າຫຍັງເລີຍ ຖາມວ່າ ຖາມໄດ້ວ່າມັນກໍໄດ້ ເຮົາບໍ່ກ້າເວົ້າຫຍັງຫຼາຍ. ສົມມຸດວ່າຈີບຜູ້ນີ້ຈີບຜູ້ນັ້ນ ຈິງບໍ່ໄດ້ຈີບໃຜເດ້ ບໍ່ເຈັບ ບໍ່ໄດ້ລົມໃຜເດ້. ເຮົາມາຖ່າຍຄລິບມັນມາລົມ. ອ້າຍເຄີຍລົມນ້ອງບໍ່? ບໍ່. ນັ້ນແຫຼະ ບໍ່ເຄີຍ. ໂດຍ. ນັບຖືເປັນອ້າຍເປັນນ້ອງ. ແມ່ນ. ບໍ່ໄດ້ລົມເນາະ ແຕ່ວ່າທີມງານເຂົາຫຍອກ ໄປຫາຫວານໃຈເຈົ້າ. ເຮົາກໍວ່າຢ່ານະ ຢ່ານະ ເບິດແຕ່ສ່ຳນັ້ນ ຫາເຮົາໃສ່ຫົວລະ. ຖ້າເຮົາມີ ເຮົາເກັບໄວ້ໃນໃຈ. ປະມານນີ້ພໍ່ພີ່ນ້ອງ. ໂອ້ ຢາກຍາວແລ້ວພີ່ນ້ອງ. ຫູຕາຈັ່ງສັ່ນເດີ. ໂດຍ. ມື້ອື່ນເລີ່ມເລີຍ. ແຕ່ຖ້າໃຫ້ອ້າຍຫາອາວຸດຕົວນີ້ນັ້ນ ອ້າຍຍອມ. ເຮືອນນ້ອງຊິບໍ່ມີວັນແລ້ວໄດ໋ ຖ້າອ້າຍ ອ້າຍແຮ່ງຍາກແລ້ວ. ພໍ່ນີ້ ພໍ່ຂອງນ້ອງຍັງ ອ້າຍຊ່າງຍັງຊ່ອຍກັນຫາ. ຖ້າບໍ່ເຈັບນີ້ ໂອ້ ຍອມ ເຮືອນບໍ່ແລ້ວເລີຍພີ່ນ້ອງ. ໄປ ບໍ່ຫຼາຍໃຫຍ່ຫ່າງພີ່ນ້ອງເອີຍ ມັນຊິຍາວ ມັນຊິຍືດພີ່ນ້ອງ. ເຈີກັນຄລິບໜ້າ. ຂອບອົກຂອບໃຈ ຂອບຄຸນ ຂອບຄຸນ FC ທຸກໆທ່ານ ຫຼືວ່າຜູ້ໃຫຍ່ທຸກໆຄົນ ທຸກທ່ານນັ້ນແຫຼະພີ່ນ້ອງເນາະ. ເຈີກັນຄລິບໜ້າ ສຳລັບຄລິບນີ້ ສະບາຍດີເດີ. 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 ໂດຍ. ສະບາຍດີ. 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 ກໍເວົ້າສະບາຍດີ. ສະບາຍດີ. ສະບາຍດີ.